ຜິດມາ. ເຫຼົ່າປວງປະຊາມີຄວາມຫວັງໃໝ່, ທ້ອງຟ້າພັນນ້ຳດວງດາວຊື່ນໃຈ. ສະບາຍດີ. ເຮົາທີ່ຈະມີການທັກທາຍຄົນທັງຂ້າງຊ້າຍ ແລະ ຂ້າງຂວາ, ຄົນທາງຫຼັງເນາະ, ເພາະວ່າດຽວເຮົາມານັ່ງທາງໜ້າ ແຕ່ບໍ່ຮູ້ວ່າໃຜມາໃນທາງຫຼັງ. ເຮົາມີໂອກາດທັກທາຍກັນ ສະບາຍດີກັນເນາະ. ແລ້ວກໍຍັງຂອບຄຸນພະເຈົ້າທີ່ສຳລັບອາທິດໜຶ່ງບໍ່ໄດ້ເຈີກັນ, ແຕ່ກໍມີໂອກາດເຈີກັນໃນວັນນີ້, ຊຶ່ງເປັນພະຄຸນຂອງພະເຈົ້າແທ້ໆເນາະ ສຳລັບຊີວິດຂອງເຮົາທັງຫຼາຍ. ເພາະວັນນີ້ເປັນວັນດີທີ່ພະເຈົ້າຊົງສ້າງໄວ້, ແລະ ເປັນວັນທີ່ພະເຢຊູຄຣິດເຈົ້ານັ້ນຊົງເປັນຂຶ້ນມາຈາກຄວາມຕາຍຕັ້ງແຕ່ເຊົ້າເລີຍເນາະ. ເພາະວ່າພວກເຮົາທຸກຄົນຜູ້ທີ່ເປັນຄຣິສຕຽນ, ພວກເຮົາເຂົ້າມາທີ່ນີ້ເພື່ອສະຫຼອງການຂຶ້ນພະຊົນຂອງພະເຈົ້າຮ່ວມກັນເນາະ, ການຂຶ້ນພະຊົນຂອງພະເຢຊູຄຣິດເຈົ້າ, ຊຶ່ງວ່າ ເພາະວ່າພະອົງຊົງເປັນຂຶ້ນມານີ້ແຫຼະ ເຮົາທັງຫຼາຍຈຶ່ງໄດ້ຮັບຄວາມພົ້ນ. ເຮົາທັງຫຼາຍຈຶ່ງຖືກຊຳລະ ແລະ ຖືກໄຖ່ໃຫ້ຫຼຸດພົ້ນຈາກຄວາມຜິດບາບຂອງເຮົາທັງຫຼາຍ. ໃຫ້ເຮົາທີ່ຈະມາຮ່ວມກັນສະຫຼອງວັນດີໆນີ້ຮ່ວມກັນໃນພະເຢຊູຄຣິດເຈົ້າ. ຕໍ່ໄປຢາກຂໍພີ່ນ້ອງທຸກຄົນຈະລຸກຢືນຂຶ້ນ, ເຮົາຈະຮ່ວມສັນລະເສີນພະເຈົ້າຮ່ວມກັນ. ສິດພະອົງຜູ້ຊົງຊີວິດຢູ່, ພະອົງຊົງເປັນຢູ່. ຂອບຄຸນພະເຈົ້າ. ຈາກພະຄຳຂອງພະເຈົ້າໃນ 1 ກະສັດ ບົດທີ 8 ຂໍ້ທີ 61 ຊົງກ່າວໄວ້ວ່າ, ຂໍໃຫ້ພວກທ່ານຜູ້ເປັນຊົນຊາດຂອງພະອົງ ຈົ່ງສັດຊື່ຕໍ່ອົງພະຜູ້ເປັນເຈົ້າ, ພະເຈົ້າຂອງພວກເຮົາ, ໂດຍເຊື່ອຟັງກົດບັນຍັດ ແລະ ຄຳສັ່ງສອນທຸກຄຳຂອງພະອົງ, ດັ່ງທີ່ພວກທ່ານໄດ້ປະຕິບັດໃນທຸກວັນນີ້. ພະເຈົ້າຊົງເປັນຜູ້ຊົງດຳເນີນຄວາມເປັນຢູ່ໃນຊີວິດເຮົາທັງຫຼາຍ. ເພາະວ່າດ້ວຍພະຄຸນ ແລະ ຄວາມຮັກຂອງພະອົງ ເຮົາທັງຫຼາຍຈຶ່ງມາຢູ່ທີ່ນີ້. ເພາະດ້ວຍພະອົງເຈົ້າ ຄວາມບາບຂອງ ຊີວິດລູກທັງຫຼາຍມີພຣະຄຣິດ, ລູກທັງຫຼາຍມີຊີວິດທີ່ພຽງພໍໃນພຣະເຈົ້າ. ຂອບຄຸນພຣະອົງສຳລັບໄມ້ກາງເຂນຂອງພຣະອົງທີ່ນຳໜ້າລູກສະເໝີ. ພຣະເຈົ້າ, ໃຫ້ລູກທັງຫຼາຍທີ່ຈະຕິດຕາມໄມ້ກາງເຂນຂອງພຣະອົງ ກໍເໝືອນພຣະເຢຊູຄຣິດເຈົ້າຊົງເປັນໄມ້ກາງເຂນໃນຊີວິດຂອງລູກ. ພຣະອົງເຈົ້າຂ້າ, ຂໍໃຫ້ຫົວໃຈຂອງລູກທີ່ຈະສະແຫວງຫາພຣະອົງ ແລະ ສຳນຶກໃນພຣະຄຸນຂອງພຣະເຈົ້າສະເໝີ. ລູກຂອບຄຸນພຣະອົງສຳລັບເຊົ້າວັນນີ້, ຂອບຄຸນໃນຄວາມຮັກ ແລະ ຂໍພຣະເຈົ້າຊົງນຳພາ. ຂໍພຣະວິນຍານຊົງເປີດໃຈລູກທຸກຄົນໃນການທີ່ຈະຢູ່ຮ່ວມກັນໃນເຊົ້າວັນນີ້ດ້ວຍ. ພຣະເຈົ້າ, ລູກຂອບຄຸນພຣະອົງ, ລູກສັນລະເສີນພຣະອົງ, ລູກຈະມອບເວລານີ້ໄວ້ກັບພຣະອົງໃນພຣະນາມຂອງພຣະເຢຊູຄຣິດເຈົ້າ.